ານຜູ້ຊົມ, ກັບເຂົ້າມາສູ່ໄລຍະທີສອງ, ໄລຍະສົນທະນາທຳ. ຫົວຂໍ້ທີ່ເຮົາສົນທະນາໃນມື້ນີ້, ລະບົບໝູນວຽນເລືອດ ແລະ ຜະລິດເມັດເລືອດ. ດັ່ງທີ່ເຮົາຮູ້ນຳກັນແລ້ວວ່າ, ລະບົບໝູນວຽນເລືອດ ແລະ ຜະລິດເມັດເລືອດ ມີຄວາມສຳຄັນຕໍ່ຊີວິດ ແລະ ຮ່າງກາຍເຮົາ. ມື້ນີ້ແມ່ຄຸນດີ ຈັນທະຈັກ ມາຮ່ວມສົນທະນານຳລາຍການເຮົາ. ສະບາຍດີ. ສະບາຍດີ. ສະບາຍດີທ່ານຜູ້ຊົມ. ໂດຍ, ມື້ນີ້ເຮົາມາລົງເລິກກ່ຽວກັບລະບົບໝູນວຽນເລືອດ ແລະ ຜະລິດເມັດເລືອດເນາະ. ໂດຍ. ມັນມີຄວາມສຳຄັນແນວໃດຕໍ່ຮ່າງກາຍເຮົາແມ່? ໂດຍ. ລະບົບໝູນວຽນເລືອດເນາະ, ລະບົບໝູນວຽນເລືອດກັບລະບົບຜະລິດເມັດເລືອດເນາະ. ໂດຍ. ອັນນີ້ນີ້ຖືວ່າເປັນທາດນ້ຳທີ່ສ້າງລະບົບນີ້ຂຶ້ນມາເນາະ. ລະບົບໝູນວຽນເລືອດກັບລະບົບຜະລິດເມັດເລືອດນີ້ ຈະມີອະໄວຍະວະທີ່ເຮັດວຽກຫຼັກຄື ໝາກໄຂ່ຫຼັງ ໂດຍ ກັບອັນນ່າ ກະເພາະປັດສະວະ ໂດຍ ເນາະ. ສອງອະໄວຍະວະນີ້ເຂົາເຈົ້າຈະເຮັດວຽກອັນນ່າ ແບບຊ່ວຍເຫຼືອກັນ ຄ້ຳກັນເນາະ. ໂດຍ. ຊຶ່ງຖ້າພວກເຮົາເບິ່ງອັນນ່າ ພາບລວມແບບງ່າຍໆນະ ໂດຍ ພວກເຮົາຈະຄິດວ່າ ເວົ້າເລື່ອງເລືອດນີ້ມັນກໍໜ້າຈະແມ່ນຫົວໃຈເປັນຜູ້ບີບເນາະ. ໂອ້ ໂດຍ ແຕ່ວ່າບາດຕົວຈິງລະ ຢູ່ໃນລະບົບອັນນ່າ ແພດອົງລວມນີ້ ເຂົາເຈົ້າສະພັດເບິ່ງລາຍລະອຽດຂອງ ໂດຍ ໜ້າທີ່ຂອງມັນອີກເນາະ. ຊຶ່ງໜ້າທີ່ຂອງອັນນ່າ ໝາກໄຂ່ຫຼັງນີ້ນະ ມັນຈະເປັນອັນນ່າ ມີໜ້າທີ່ຄວບຄຸມ ໂດຍ ເນາະ ຄວບຄຸມປະລິມານຂອງເລືອດ. ໂອ້ ຖ້າມັນຫຼາຍ ມັນກໍຈະປັບໃຫ້ພໍດີ, ຖ້າມັນໜ້ອຍ ມັນກໍຈະກະຕຸ້ນໃຫ້ມີການ ໂດຍ ຜະລິດໃຫ້ປະລິມານຂອງເລືອດນີ້ພໍດີເນາະ. ສອງມາແມ່ນມັນຈະຄວບຄຸມຄວາມດັນ ໂດຍ ຄວາມດັນ ຄືເວລາເຮົາວັດຄວາມດັນອີ່ຫຍັງຕ່າງໆນະ ໂດຍ ມັນຈະກ່ຽວຂ້ອງກັບຕົວນີ້ແຫຼະ. ຖ້າຄວາມດັນມັນສູງຫຼາຍ ອັນນີ້ກໍຈະປັບຊ່ວຍເນາະ. ແລ້ວອັນທີສາມກໍຈະຄວບຄຸມບັນດາແຮ່ທາດທັງຫຼາຍ ໂດຍ ທີ່ມີຢູ່ໃນເລືອດຂອງເຮົາຫັ້ນເນາະ. ສະນັ້ນພວກເຮົາຈະເຫັນ ຈະເຄີຍໄດ້ຍິນດອກເນາະວ່າ ຖ້າວ່າເຮົາກິນອາຫານ ກິນເປັບຊີຫຼາຍ ໂດຍ ຈະເຮັດໃຫ້ກະດູກຜ່ອຍແມ່ນບໍ່? ໂດຍ ເຄີຍໄດ້ຍິນແມ່ນບໍ່? ນັ້ນແຫຼະ ອັນນີ້ນີ້ ໝາກໄຂ່ຫຼັງນີ້ແຫຼະ ຈະເປັນຕົວຄວບຄຸມເກືອແຮ່ ໂດຍ ທີ່ມີຢູ່ໃນຮ່າງກາຍຂອງພວກເຮົາ. ໂດຍ ຖ້າມັນເປັນກົດຫຼາຍ ມັນກໍຈະໄປດຶງເອົາມາຈາກກະດູກມາ ໂດຍ ປັບເນາະ. ອໍ ສະນັ້ນມັນຈະເຮັດໃຫ້ກະດູກຜ່ອຍ ກະດູກອັນນ່າ ບໍ່ແຂງແຮງເນາະ. ໂດຍ ສະນັ້ນແຫຼະ ກະແມ່ນອັນນ່າ ໄຂ່ຫຼັງນີ້ເປັນຕົວຄວບຄຸມ ແລ້ວກະຄວບຄຸມອັນນ່າ ຄວາມເປັນກົດ ຄວາມເປັນດ່າງຂອງເລືອດເນາະ. ນີ້ຖ້າວ່າເວລາເຮົາກິນອາຫານທີ່ກໍ່ໃຫ້ເກີດເປັນກົດຫຼາຍ ໂດຍ ໄຂ່ຫຼັງກໍຈະໄປດຶງເອົາແຄນຊຽມຢູ່ກະດູກອອກມາ ໂດຍ ເນີ້ຍ ສົ່ງຜົນໃຫ້ກະດູກຜ່ອຍ. ແລ້ວຊ່ວຍເປັນອັນນ່າ ເປັນໂຕຊ່ວຍສ້າງເມັດເລືອດແດງ ໂດຍ ຊ່ວຍສ້າງຮໍໂມນ ແລ້ວກໍຊ່ວຍລະບົບເຜົາຜານ ຊ່ວຍການຂັບຂອງເສຍອອກຈາກຮ່າງກາຍ. ໂດຍ ອັນນີ້ແມ່ນໜ້າທີ່ຂອງໝາກໄຂ່ຫຼັງນີ້ຖືວ່າຫຼາຍ. ໂດຍ ສະນັ້ນເພິ່ນຍັງຄ່ອຍຈັດໝາກໄຂ່ຫຼັງນີ້ເປັນໂຕທີ່ມາເຮັດວຽກໜັກ ເປັນເຮັດວຽກຫຼັກຢູ່ໃນລະບົບ ໂດຍ ເລືອດນີ້ ຢູ່ໃນລະບົບການໝູນວຽນເລືອດເນາະ. ບັນດາເກືອແຮ່ທີ່ພວກເຮົາເວົ້າກັນວ່າເກືອແຮ່ຢູ່ໃນເລືອດນະ ໂຕສຳຄັນຫັ້ນນະ ມັນມີຫຍັງແດ່? ໂດຍ ພວກເຮົາກໍຈະເຄີຍໄດ້ຍິນດອກເນາະ ໂດຍ ວ່າມີໂຊດຽມ ໂຊດຽມກໍທາດເກືອຫັ້ນແຫຼະເນາະ ເກືອ ໂດຍ ຫຼືວ່າບາງຄັ້ງນີ້ກະໂຊດຽມນີ້ບໍ່ເຄັມເດ້ ມີຢູ່ໃນແປ້ງນົວກໍແມ່ນໂຊດຽມ. ສະນັ້ນແຫຼະ ເວລາທີ່ເຮົາກິນອາຫານສຳເລັດຮູບ ອາຫານທີ່ເປັນອັນນ່າ ເປັນອີ່ຫຍັງ ຂອງອົບກອບ ອົບກອບທີ່ ສົມມຸດຈືນຫຍັງ ຈືນມັນຝຣັ່ງ ໝາກໄມ້ອົບກອບບໍ່ ປະເພດຜັກອົບກອບບໍ່ເນາະ ມັນຝຣັ່ງ. ໂອ້ ພວກນີ້ເຂົາເຈົ້າຈະໃສ່ເກືອ ໃສ່ແປ້ງນົວ. ໂດຍ ມັນເຮັດໃຫ້ມັນອອກລົດຊາດ ຕົວນີ້ແຫຼະ ເຮັດໃຫ້ເຮົາຕິດ ແລ້ວກໍຢາກ ແລ້ວກໍເຮັດໃຫ້ພວກເຮົານີ້ໄດ້ໂຊດຽມເກີນ. ໂດຍ. ໂຊດຽມເກີນແລ້ວເປັນຫຍັງ? ໄປແພ້ບັກໄຂ່ຫຼັງ. ໂຊດຽມ ໂພແທສຊຽມເນາະ ຄລໍລາຍ ໂດຍ ແລ້ວກໍຈະມີພວກໄບຄາໂບເນດ ແລະ ຍັງມີແມັກນີຊຽມ ແລະ ແຄນຊຽມ. ແຄນຊຽມທີ່ວ່າພວກເຮົາເຄີຍໄດ້ຍິນແຫຼະ ໂດຍ ວ່າພວກເຮົາກິນອາຫານຕ້ອງໃຫ້ມີທາດແຄນຊຽມເພື່ອໄປເສີມສ້າງກະດູກ. ໂດຍ. ບາງຄັ້ງນີ້ວ່າກະດູກບໍ່ແຂງແຮງ ກະດູກຜ່ອຍ ຈະຕ້ອງໄດ້ກິນແຄນຊຽມເພີ່ມ. ໂດຍ ແມ່ນບໍ່? ແມ່ນ. ແຕ່ວ່າກິນແຄນຊຽມເມັດທີ່ເປັນເມັດມາເສີມຫັ້ນນະ ບາງຄັ້ງມັນກໍບໍ່ສາມາດຈະດູດຊຶມເຂົ້າໄດ້. ໂດຍ. ຊຶ່ງມັນມີລະບົບຂອງມັນນີ້ແຫຼະ ວ່າຖ້າວ່າມັນຈະດູດຊຶມເອົາແຄນຊຽມໄປສ້າງເປັນກະດູກ ມັນກໍຈະຕ້ອງມີທາດຫຍັງ? ໂດຍ. ເນາະ ມີແຮ່ທາດອື່ນທີ່ເຂົ້າມາຊ່ວຍ ມີໂພແທສຊຽມ ມີແມັກນີຊຽມ ມີວິຕາມິນດີ ຈັ່ງຊີ້ນະ. ໂດຍ. ວິຕາມິນດີນີ້ກະບາງຄັ້ງກະບໍ່ໄດ້ເຂົ້າມາງ່າຍໆເດ້. ໂດຍ. ຄືພວກເຮົາວ່າໄປຕາກແດດເອົາວິຕາມິນດີກ່ອນແມ່ນບໍ່? ໂດຍ. ແຕ່ວ່າເອົາວິຕາມິນດີເຂົ້າມາແລ້ວມັນຍັງໄດ້ດຶງເຂົ້າໄປ ດຶງເຂົ້າໄປຜ່ານຈາກຜິວໜັງແລ້ວ ເອົາໄປຜ່ານຕັບ ເອົາໄປຜ່ານຕັບແລ້ວ ຕັບຍັງຄ່ອຍສົ່ງໃຫ້ໝາກໄຂ່ຫຼັງ ຈຶ່ງເອົາໄປຊ່ວຍດຶງເອົາແຄນຊຽມທີ່ຢູ່ໃນລະບົບຍ່ອຍ ໂດຍ ເຂົ້າໄປນຳໃຊ້ໄດ້ ການສ້າງ ເຮັດໃຫ້ກະດູກມັນແຂງແຮງຂຶ້ນ ໂດຍ ເນາະ. ນີ້ແຫຼະ ບັດນີ້ໃນການສ້າງເມັດເລືອດຄືກັນ ເມັດເລືອດນີ້ຂອງເຮົານີ້ ແມ່ນໃຜເປັນຜູ້ສ້າງ? ເຮົາເຄີຍໄດ້ຍິນວ່າໄຂກະດູກແມ່ນບໍ່? ໄຂກະດູກ ໂດຍ ມັນມີຢູ່ໃນກະດູກ. ໂດຍ. ໄຂກະດູກຈະເອົາມາສ້າງເປັນເມັດເລືອດໄດ້ເນາະ. ໂດຍ. ຊຶ່ງໄຂກະດູກກັບຮໍໂມນ ໂດຍ ເອົາມາສ້າງເປັນເມັດເລືອດໄດ້. ໂດຍ. ສະນັ້ນເວລາທີ່ພວກເຮົາຢາກເພີ່ມເມັດເລືອດ ຫຼືວ່າຢາກເພີ່ມ ພວກເຮົາຈະຕ້ອງໄດ້ເອົາໃຈໃສ່ໃນການເພີ່ມພວກນີ້ແຫຼະ ໂດຍ. ວິຕາມິນ ເກືອແຮ່ ແຮ່ທາດ ອີ່ຫຍັງຕ່າງໆຂອງພວກເຮົານີ້ ໂດຍ ໃຫ້ມັນສົມດຸນເນາະ. ນີ້ ເວລາທີ່ພວກເຮົາເວົ້າກ່ຽວກັບເລື່ອງໄຂ່ຫຼັງນີ້ ໄຂ່ຫຼັງນີ້ຍັງມີໜ້າທີ່ຕົວໜຶ່ງສຳຄັນເລີຍ. ໂດຍ. ຂັບຂອງເສຍ. ອໍ ໂດຍ. ເຫັນບໍ່? ເວລາເຮົາກິນອາຫານ ເວລາເຮົາກິນອາຫານໄປ ມັນຈະ ຊຶ່ງສົມມຸດວ່າ ຖ້າເຮົາກິນອາຫານທີ່ມີລົດຈັດ ລົດເຄັມ ລົດອີ່ຫຍັງນະ ໂດຍ. ມັນຈະເຮັດໃຫ້ໄປແພ້ໄຂ່ຫຼັງແມ່ນບໍ່? ເຮົາເຄີຍໄດ້ຍິນແບບນີ້ແມ່ນບໍ່? ໂດຍ ນີ້ແຫຼະ ມັນຈະເຮັດໃຫ້ໄປເປັນໄຂ່ຫຼັງ ເປັນພະຍາດຫຍັງທີ່ເຂົາເຈົ້າມັກເປັນນະ ເປັນໜິ້ວ ເປັນໜິ້ວໄຂ່ຫຼັງ ເປັນໜິ້ວໄຂ່ຫຼັງ ເປັນໄຂ່ຫຼັງເຮັດວຽກບໍ່ໄດ້ ເອີ້ນໄຂ່ຫຼັງໄຕວາຍນະ ໄຕວາຍ. ນີ້ແຫຼະ. ສະນັ້ນແຫຼະ ພວກເຮົານີ້ຈະຕ້ອງໄດ້ເອົາໃຈໃສ່ກ່ຽວກັບເລື່ອງສານເຄມີຕ່າງໆເນາະ ໂດຍ ໃນຮ່າງກາຍຂອງພວກເຮົານີ້ ມັນຈະຂັບ ເຂົາເອີ້ນທາດຢູເຣຍ ທີ່ວ່າມັນອອກມາຈາກທາງປັດສະວະນະ ມັນຈະມີກິ່ນເໝັນໆດອກ. ໂດຍ. ນັ້ນແຫຼະ ມັນເປັນພິດ ພິດຢູ່ໃນຮ່າງກາຍຂອງພວກເຮົາ. ອັນນີ້ແຫຼະມີໜ້າທີ່ຂັບ ໄຂ່ຫຼັງນີ້ນະ ມີໜ້າທີ່ສຳຄັນໃນການຂັບອອກ. ໂດຍ. ເນາະ ເວລາທີ່ພວກເຮົາຈະຕ້ອງໄດ້ຮັກສານະ ຮັກສາໝາກໄຂ່ຫຼັງຂອງພວກເຮົາໃຫ້ມັນແຂງແຮງດີນະ. ໂດຍ. ພວກເຮົາຈະຕ້ອງໄດ້ຫຼີກລ່ຽງຫຍັງ? ໄດ້ຫຼີກລ່ຽງພວກອາຫານທີ່ເຢັນ. ໂດຍ. ຫຼີກລ່ຽງສານເຄມີ. ໂດຍ. ອາຫານສານເຄມີ ແລະ ຫຼີກລ່ຽງພວກອີ່ຫຍັງທີ່ມີພາໃຫ້ເກີດໝາກໄຂ່ຫຼັງເຮົາອັກເສບນະ. ໂອ້. ເປັນພວກກິນອາຫານລົດຈັດ ເພິ່ນເອີ້ນ. ໂດຍ. ລົດຈັດ. ສະນັ້ນແຫຼະ ເວລາທີ່ພວກເຮົາຢາກຮັກສາໝາກໄຂ່ຫຼັງເຮົາໃຫ້ດີ ໂດຍ. ພວກເຮົານີ້ຈະຕ້ອງໄດ້ກັບມາຫາ 5 ອ. ກັບມາຫາ 5 ອ ອີກຄືເກົ່າ. ໂດຍ ເພາະວ່າ 5 ອ ນີ້ ຄັນຊິເວົ້າແລ້ວ ມັນຈະຊ່ວຍໄດ້ທຸກລະບົບຢູ່ໃນຮ່າງກາຍ. ເນຍ ຢາກຮັກສາຕົວນີ້ໃຫ້ດີ. ສະແດງວ່າເຮົາຮັກສາ 5 ອ ນີ້ໄດ້ແລ້ວ ແມ່ນລະບົບຮ່າງກາຍເຮົານີ້ແມ່ນມີສຸຂະພາບດີເນາະ. ໂດຍ. ແຂງແຮງ. ໂດຍ ໂດຍ. ຢາກໃຫ້ແມ່ເວົ້າລົງເລິກອີກຕື່ມເນາະ ກັບ 5 ອ. ໂດຍ 5 ອ ຕົວນີ້ນີ້ທີ່ມັນມາກ່ຽວກັບລະບົບເລືອດເຮົານີ້ນະ. ລະບົບເລືອດກັບລະບົບເມັດເລືອດ 5 ອ ນີ້ ມັນຈະຊ່ວຍເຮົາໄດ້ຈັ່ງໃດ? ໂດຍ ຄື ໜຶ່ງ ອາຫານເນາະ ອາຫານນີ້ພວກເຮົາກໍຈະໄດ້ ອາຫານທີ່ມາຊ່ວຍອັນນີ້ ລະບົບໝາກໄຂ່ຫຼັງນີ້ ໂດຍ ຈະເປັນອາຫານ ເປັນພືດ ເປັນຜັກ ເປັນໝາກໄມ້ທີ່ມີສີດຳ ໂດຍ ມີສີດຳ ຄືສົມມຸດວ່າ ແມ່ນຫຍັງ ງາດຳບໍ ອັນນ່າ ເຫັດຫູໜູດຳບໍ ຈັ່ງຊີ້ນະ ໂອ້ ໂດຍ ແລ້ວກໍຜັກ ຄັນວ່າຜັກທີ່ມີສີດຳ ມັນກໍຈະມີອອກໄປທາງສີມ່ວງເນາະ ໂດຍ ໂດຍ ອັນນັ້ນມັນກໍຈະມີພວກທາດທີ່ມາຊ່ວຍ ອັນນ່າ ໃຫ້ສານທີ່ມາກະຕຸ້ນໃນການເສີມສ້າງ ໂດຍ ຫຼືວ່າກ່ຽວກັບໄຂ່ຫຼັງນີ້ ພວກເຮົາຈະຕ້ອງໄດ້ລະມັດລະວັງກ່ຽວກັບເລື່ອງການກິນນ້ຳ ໂດຍ ຖ້າວ່າອັນນີ້ນີ້ ເຮົາຍັງເວົ້າ ອ ອາຫານຢູ່ເນາະ ໂດຍ ອ ອາຫານນີ້ມັນລວມທັງນ້ຳນຳເນາະ ໂດຍ ແຕ່ເວລາທີ່ເຮົາກິນນ້ຳນີ້ ເຮົາກໍກິນໃຫ້ຖືກເວລາ ຄືວ່າຫັ້ນແຫຼະ ຖ້າກິນມື້ເຊົ້າເປັນການຊ່ວຍລ້າງໝາກໄຂ່ຫຼັງ ໂດຍ ແຕ່ຖ້າກິນມື້ແລງໄປທຳລາຍໝາກໄຂ່ຫຼັງ. ອໍ ເປັນຕາຢ້ານບໍ່? ຖ້າວ່າເຮົາກິນ ເປັນຕາຢ້ານເນາະ ເຮົາກິນອັນນ່າ ບໍ່ຖືກເວລາ ໂດຍ ກິນບໍ່ຖືກເວລາ ກໍເປັນອັນຕະລາຍໃຫ້ເຮົາ ໂດຍ ແຕ່ຖ້າເຮົາກິນຖືກເວລາ ມັນກໍເປັນການຮັກສາເຮົາເນາະ. ເວລາທີ່ພວກເຮົາເວົ້າກ່ຽວກັບເລື່ອງອັນນ່າ ໝາກໄຂ່ຫຼັງນີ້ ໂດຍ ພວກເຮົາຈະຕ້ອງເວົ້າກ່ຽວກັບເລື່ອງການຂັບພິດ ໂດຍ ການຂັບພິດນະ ການຂັບພິດນີ້ແມ່ນຫຍັງ? ອ ເອົາພິດອອກ ໂດຍ ເນາະ ມັນກໍກ່ຽວໄປກ່ຽວມາກ່ຽວກັບເລື່ອງ ອ ອັນນ່າ 5 ອ ຫັ້ນແຫຼະ ໂດຍ ບັດນີ້ ອ ເອົາພິດອອກແມ່ນຫຍັງ? ການເອົາພິດອອກນີ້ມັນມີຫຼາຍທາງເນາະ ທາງລຳໄສ້ກໍຄືໄປຖ່າຍອອກເປັນລະບົບລຳໄສ້ໃຫຍ່ ໂດຍ ຖ່າຍອຸດຈະລະ ຖ່າຍສັງອອກ ທາງນັ້ນກໍຖືວ່າເປັນການເອົາພິດອອກໂດຍຫຼັກ ແລ້ວໂຕເອົາພິດອອກທາງໝາກໄຂ່ຫຼັງນີ້ ມັນຈະເອົາອອກທາງນ້ຳປັດສະວະ ໂດຍ ອັນນີ້ຢາກຊ່ວຍມັນກໍຕ້ອງໃຫ້ມີການເອົາພິດອອກຫຼາຍທາງ ໂອ້ ໄປອອກກຳລັງກາຍນີ້ ອ ອອກກຳລັງກາຍກໍມາ ໂດຍ ອ ອອກກຳລັງກາຍກໍມາ ເພື່ອໃຫ້ຫຍັງ? ເຮົາໄດ້ຂັບພິດອອກທາງເຫື່ອນຳເນາະ ອອກທາງເຫື່ອນຳ ແລ້ວກໍເວລາທີ່ເຮົາມີຄວາມອາລົມດີ ໂດຍ ມີອາລົມດີ ໄດ້ພັກຜ່ອນ ນອນຫຼັບໃຫ້ສະໜິດເນາະ ມັນກໍຈະມີລະບົບການສ້ອມແຊມຕົວເອງ ທີ່ເຮົາເວົ້າທຸກລະບົບຢູ່ໃນຮ່າງກາຍຂອງເຮົານີ້ນະ ໂດຍ ມັນຈະຕິດພັນກັບ 5 ອ ທັງນັ້ນ ໂດຍ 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 ສະນັ້ນແຫຼະ ເວລາທີ່ພວກເຮົາຢາກຮັກສາສຸຂະພາບ ເອົາ 5 ອ ເປັນຈຸດຢືນ. ອໍ ໂດຍ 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 ທ່ານຜູ້ຊົມ ດັ່ງທີ່ແມ່ຄູນດີໄດ້ອະທິບາຍໄປນັ້ນ ລະບົບໝູນວຽນເລືອດ ແລະ ຜະລິດເມັດເລືອດໃນຮ່າງກາຍຄົນເຮົາມີຄວາມສຳຄັນຫຼາຍ. ມາໃນຮອດນີ້ຕ້ອງຂໍຂອບໃຈແມ່ຄູນດີຫຼາຍໆ. ຂອບໃຈທ່ານຜູ້ຊົມ. ທ່ານຜູ້ຊົມ ພັກຮັບຊົມສິ່ງທີ່ໜ້າສົນໃຈຈາກທາງລາຍການກັນກ່ອນ ແລ້ວກັບເຂົ້າມາສູ່ໄລຍະທີ 3 ໄລຍະຂ່າວພຸດທະສາສະໜາ.